ມື້ນີ້ເຮົາມາຮຽນຢູ່ພາກຕໍ່ໄປກໍຄືພາກສອງ. ເຮົາມາເລີ່ມກັນເລີຍ. ຂໍ້ 8 ໃຫ້ມາຕິສ P ເທົ່າກັບ 8 10 ລົບ 4 ລົບ 5. ສະນັ້ນຄ່າຂອງ P ກຳລັງ 5 ແມ່ນ ຂໍ້ A 81 ຄູນໃຫ້ມາຕິສ 8 10 ລົບ 4 ລົບ 5 ຫຼືວ່າ 81 P. ຂໍ້ B 36 P, ຂໍ້ C 64 P, ຂໍ້ D 49 P. ເຮົາມາແກ້. ສົມມຸດວ່າເຮົາມີມາຕິສ A ເທົ່າກັບ A B C D ເຮົາຈະໄດ້ M ໃນຮູບແບບ A ກຳລັງ 2 ລົບ A ບວກ D, A ບວກ D ຄູນມາຕິສ A ບວກ A ຄູນ D ລົບ BC ຄູນໃຫ້ມາຕິສ E. ແຕ່ວ່າເຮົາມີມາຕິສ E ເທົ່າກັບ 1 0 0 1. ທ່ານສາມາດໄປເບິ່ງສູດນີ້ໃນປຶ້ມ ມ.7 ຄະນິດສາດເຫຼັ້ມ 1 ໃນບົດທີ 4. ເຮົາມາສົມທຽບກັບບົດຮຽນຂອງເຮົາກໍຄື P ເທົ່າກັບ 8 10 ລົບ 4 ລົບ 5. ເຮົາສາມາດໄດ້ P ໃນຮູບແບບນີ້ກໍຄື P A A ກຳລັງ 2 P P ກຳລັງ 2 A ບວກ D ກໍຄື A ບວກ D ກໍຄື 8 ບວກໃຫ້ລົບ 5 ມາບວກໃຫ້ A ຄູນ D, A ຄູນ D ກໍຄື A ຄູນ D 8 ຄູນໃຫ້ລົບ 5 ມາລົບກໍລົບ B ຄູນ C ກໍຄື B ຄູນ C 10 ຄູນໃຫ້ລົບ 4 ເທົ່າກັບ 0. ເຮົາຈຶ່ງໄດ້ P ເທົ່າກັບ 3 P ນີ້ໄດ້ແນວໃດ? ເຮົາມາເບິ່ງກໍຄື 8 ລົບ 5 ເຫຼືອ 3 ເຫຼືອລົບ 3. 8 ຄູນໃຫ້ລົບ 5 ອອກເປັນລົບ 10 10 ລົບ 10 ຄູນໃຫ້ລົບ 4 ກໍກາຍເປັນບວກ 40 ລົບ 40 ແລະ ບວກ 40 ເທົ່າກັບ 0. ດັ່ງນັ້ນເຮົາຈຶ່ງໄດ້ P ກຳລັງ 2 ລົບໃຫ້ 3 P. ເຮົາຖອນໄດ້ P ກຳລັງ 2 ກໍຄື ຈະລົບຂ້າມເຄື່ອງໝາຍເທົ່າກັບກາຍເປັນບວກ ເຮົາໄດ້ 3 P. ຖ້າເຮົາຢາກໄດ້ P ກຳລັງ 5 ເຮົາຕ້ອງຄູນ P ເຂົ້າຈົນກວ່າໃຫ້ມັນເປັນກຳລັງ 5. ເຮົາກໍຄືເຮົາຄູນ P ກຳລັງ 1 ໃຫ້ທັງສອງຟາກກ່ອນ. P ຄູນໃຫ້ P ກຳລັງ 2 ກໍກາຍເປັນ P ກຳລັງ 3. P ຄູນໃຫ້ P ກໍກາຍເປັນ P ກຳລັງ 2 ແຕ່ວ່າ P ກຳລັງ 2 ໂຕນີ້ເຮົາມີແລ້ວເທົ່າກັບເທົ່າໃດ? 3 P. ເຮົາກໍໄປແທນໃສ່ບ່ອນນີ້ ມັນກາຍເປັນ 3 P. 3 ຄູນ 3 ເປັນ 9 P. ຖ້າເຮົາຈະໄດ້ເປັນ 4 ເຮົາກໍຄູນ P ກຳລັງ 1 ເຂົ້າອີກເທື່ອໜຶ່ງ ກໍຄື ເອົາ 1 ກັບ P ກຳລັງ 1 ຂຶ້ນນີ້ເປັນ P ກຳລັງ 4, P ກຳລັງ 1 ຂຶ້ນນີ້ກໍເປັນ P ກຳລັງ 3. P ກຳລັງ 3 ເຮົາມີແລ້ວບໍ່? ເຮົາມີ ເທົ່າກັບ 9 P ກໍເອົາ 9 P ໄປແທນ 3 ຄູນ 9 ເທົ່າກັບ 27. ແລ້ວຖ້າເຮົາຢາກໃຫ້ມັນເປັນ P ກຳລັງ 5 ເຮົາກໍຄູນ P ຕື່ມອີກເທື່ອໜຶ່ງ ກໍຄື P ກຳລັງ 5 ເອົາ P ຄູນໃສ່ຕົວນີ້ກໍເປັນ P ກຳລັງ 4 ແຕ່ P ກຳລັງ 4 ເຮົາມີແລ້ວ ເອົາ 27 ໄປແທນ ເທົ່າກັບ 81 P. 81 P ກໍຄື 81 ຄູນໃຫ້ມາຕິສ 8 10 ລົບ 4 ລົບ 5 ກໍຄືຄຳຕອບກໍຄືຂໍ້ A. ຂໍ້ 9 ກຳນົດໃຫ້ 2 ກຳລັງ x ບວກ 1 ບວກ 3 ກຳລັງ y ລົບ 1 ເທົ່າກັບ 9 ແລະ 2 ກຳລັງ x ລົບ 1 ບວກ 3 ກຳລັງ y ບວກ 1 ເທົ່າກັບ 11. ສະນັ້ນຄ່າຂອງ x ບວກ y ແມ່ນ ຂໍ້ A 1, B 2, C 2. ຕົວນີ້ມາແບ່ງແລ້ວ C ຕ້ອງເປັນລົບ 2 ລົບ 2 ຂໍປະທານໂທດຫຼາຍ D 4. ເຮົາມາແກ້ເລີຍ. ຈາກຕົວທີໜຶ່ງ ເຮົານຳໃຊ້ສູດ A ກຳລັງ n ຄູນ A ກຳລັງ m ຈະເທົ່າກັບ A ກຳລັງ n ບວກ m. ຈາກຕົວທີໜຶ່ງ ເຮົາສາມາດໄດ້ 2 ກຳລັງ x ບວກ 1 ບວກ 3 ກຳລັງ y ລົບ 1 ເທົ່າກັບ 9 ນີ້ ເຮົາສາມາດໄດ້ ກໍຄື ເຮົາສາມາດແຍກໃຫ້ຕາມສູດຕົວນີ້ ກໍຄື 2 ກຳລັງ x ບວກ 1 ກໍຄືແຍກມາໄດ້ 2 ກຳລັງ x ຄູນໃຫ້ 2 ກຳລັງ 1 ກໍຄືຖ້າຄູນເຂົ້າມັນຈະກາຍເປັນ 2 ກຳລັງ x ບວກ 1 ແລ້ວຕົວນີ້ເຮົາກໍສາມາດແຍກໄດ້ ກໍຄື 3 ກຳລັງ y ຄູນໃຫ້ 3 ກຳລັງ y 3 ກຳລັງ y ຄູນໃຫ້ 3 ກຳລັງລົບ 1 ເທົ່າກັບ 9. ແຕ່ວ່າຕົວນີ້ມັນເປັນກຳລັງລົບ 1 ມັນບໍ່ງາມ ເຮົາຈຶ່ງໃຫ້ມັນເປັນຮູບແບບເລກສ່ວນ ກໍຄືເຮົາມີສູດ a ກຳລັງ a ກຳລັງລົບ n ຈະເທົ່າກັບໜຶ່ງສ່ວນໃຫ້ a ກຳລັງ n. ເຮົາຈຶ່ງໄດ້ກໍຄື ໂຕນີ້ເຮົາຍ້າຍໄປຄູນທາງໜ້າ ເລກຄູນໂຕໃດຈະຢູ່ທາງຫຼັງ ໂຕໃດຈະຢູ່ທາງໜ້າ ມັນກໍຄືກັນ. ສາມກຳລັງລົບໜຶ່ງນີ້ ເຮົານຳໃຊ້ສູດໂຕນີ້ ເຮົາສາມາດໄດ້ເທົ່າກັບໜຶ່ງສ່ວນສາມ ເທົ່າກັບເກົ້າ ແລະ ເຮົາຈະໝາຍເປັນສົມຜົນໜຶ່ງໄວ້. ຈາກໂຕທີສອງ ເຮົານຳໃຊ້ສູດເດີມນີ້ ເຮົາສາມາດໄດ້ ກໍຄືເຮົາແກ້ຫຼັກແລ້ວ ເຮົາສາມາດໄດ້ໜຶ່ງສ່ວນສອງຄູນໃຫ້ສອງກຳລັງ x ບວກສາມຄູນໃຫ້ສາມກຳລັງ y ເທົ່າກັບ 11 ເຮົາໝາຍເປັນສົມຜົນໄວ້. ຖ້າເຮົາຢາກຊອກຫາຄ່າຂອງ x ແລະ y ເຮົາກໍເອົາສອງສົມຜົນນີ້ມາຈັກເປັນລະບົບສົມຜົນ ເຮົາຈຶ່ງໄດ້ກໍຄື ຖ້າເຈົ້າຢາກຂະຈອນ y ຢາກຂະຈອນ x ກໍໄດ້ຄືກັນ, ແຕ່ວ່າກໍລະນີນີ້ ຂ້າພະເຈົ້າຈະຂະຈອນໂຕເປັນ x ກໍຄືຄູນລົບສີ່ເຂົ້າໄປ ແລ້ວ x ຈະໝົດໄປ. ຖ້າທ່ານຢາກໃຫ້ມັນ y ໝົດໄປ ທ່ານກໍຄູນລົບເກົ້າໃສ່ເທິງແລ້ວ y ຈະໝົດໄປ. ແຕ່ຂ້າພະເຈົ້າ ກໍລະນີນີ້ ຂ້າພະເຈົ້າຈະຄູນລົບສີ່ເພື່ອໃຫ້ x ໝົດໄປ ກໍຄືຄູນລົບສີ່ເຂົ້າໄປ. ສົມຜົນສອງກໍຄືຄູນໃຫ້ໝົດທຸກຕົວເລີຍ ກໍຄືລົບສີ່ຄູນໃຫ້ໜຶ່ງສ່ວນສອງ ກໍຄືລົບສີ່ຄູນໃຫ້ໜຶ່ງສ່ວນສອງ ເທົ່າກັບລົບສີ່ຫານສອງ ເທົ່າກັບລົບສອງ, ລົບສີ່ໄປຄູນໃຫ້ສາມ ເທົ່າກັບລົບ 12, ລົບສີ່ໄປຄູນໃຫ້ 11 ເທົ່າກັບລົບ 44. ເຮົາເອົາມາບວກກັນເປັນສົມຜົນທຳມະດາ ກໍຄື ສອງຕົວນີ້ມັນຄືກັນ ມັນຈະໝົດໄປ. ສອງຕົວນີ້ມັນເປັນເລກສ່ວນກັນ ເຮົາບວກບໍ່ໄດ້ ເຮົາຕ້ອງແປງຂຶ້ນຄູ່ຮ່ວມສະໝັນ ກໍຄືລົບ 12 ກັບໜຶ່ງສ່ວນສາມ ກໍຄືຂຶ້ນຄູ່ໃຫ້ສາມໃສ່ 12 ກໍຄືເອົາສາມໄປຄູນໃຫ້ 12 ກໍຄືເທົ່າກັບ 36 ໄປລົບໜຶ່ງ ເທົ່າກັບລົບ 35 ສ່ວນສາມ ຄູນໃຫ້ສາມ y ເທົ່າກັບລົບ 35. ຈາກຕົວນີ້ເຮົາສາມາດແກ້ໄດ້ກໍຄື 35 ກັບລົບ 35 ນີ້ສາມາດຂະຈອນໄປ ຍັງເຫຼືອໜຶ່ງສ່ວນສາມຄູນໃຫ້ໜຶ່ງສ່ວນສາມ ໜຶ່ງສ່ວນສາມຄູນໃຫ້ສາມກຳລັງ y ເທົ່າກັບໜຶ່ງ. ເຮົາສາມາດຖອນໄດ້ກໍຄື ຈາກຕົວນີ້ເປັນຫານ ເຮົາຄູນຂຶ້ນໄປຈະເປັນຄູນ ສາມຄູນໜຶ່ງເທົ່າກັບສາມ ເຮົາຈຶ່ງໄດ້ສາມກຳລັງ y ເທົ່າກັບສາມ. ແຕ່ວ່າເຮົາມີສູດຂອງອັນສົມຜົນຈັດກຳລັງ ກໍຄື ສົມມຸດວ່າ a ກຳລັງ x ເທົ່າກັບ a ກຳລັງສີ່ ພື້ນມັນຄືກັນ ເຮົາຈະໄດ້ຕົວກຳລັງມັນເທົ່າກັນ ກໍຄື x ເທົ່າສີ່. ສະນັ້ນເຮົາມາສົມທຽບກັບສົມຜົນຂອງເຮົາ ກໍຄືສາມກຳລັງ y ເທົ່າກັບສາມກຳລັງໜຶ່ງ ເຮົາຈຶ່ງໄດ້ y ເທົ່າເທົ່າໃດ? ໜຶ່ງ. ສະນັ້ນເຮົາຈຶ່ງເອົາຄ່າຂອງ y ໄປແທນໃສ່ສົມຜົນໜຶ່ງ. ຈາກສົມຜົນໜຶ່ງຂອງເຮົາ ເຮົາກໍເອົາໄປແທນໃສ່ ບ່ອນໃດມີ y ແລ້ວເອົາໄປແທນໃສ່ ກໍຄື y ເທົ່າໜຶ່ງ ເອົາໜຶ່ງໄປໃສ່ນີ້ ຈະກາຍເປັນສາມ ສາມຫານສາມກໍເອົາເປັນເຫຼືອໜຶ່ງ ໜຶ່ງ. ທີນີ້ເຮົາຈະໄດ້ຖອນ ກໍຄືສອງຄູນສອງກຳລັງ x ເທົ່າກັບແປດ ແປດເທົ່າກັບ ກໍຄືລົບ ບວກໜຶ່ງ ຂ້າມຂຶ້ນມາເປັນລົບໜຶ່ງ ເກົ້າລົບໜຶ່ງກໍເອົາເຫຼືອແປດ ຈາກຄູນຂ້າມມາໄປຫານ ເຮົາກໍໄດ້ສອງ x ກຳລັງເທົ່າສີ່ ແຕ່ວ່າສີ່ເທົ່າກັບສອງກຳລັງສອງ. ເປັນຫຍັງເຮົາຈຶ່ງປັບວ່າ ເພາະວ່າເຮົາປັບໃຫ້ພື້ນມັນຄືກັນ ເຮົາຈຶ່ງນຳໃຊ້ສູດຕົວເທິງນີ້ໃຫ້ໄດ້ເປັນສົມຜົນຈັດກຳລັງ ກໍຄືສອງສີ່ເທົ່າກັບສອງກຳລັງສອງ ກໍຄືເຮົານຳໃຊ້ສູດຕົວເທິງນີ້ ເຮົາກໍໄດ້ x ເທົ່າກັບສອງ. ສະນັ້ນຄຳຖາມທີ່ເຮົາຖາມຫາກໍຄື x ບວກ y ເຮົາຈະເອົານັ້ນ x ມາບວກ y x ກໍຄືສອງ y ກໍຄືໜຶ່ງ x ສອງບວກໜຶ່ງເທົ່າກັບສາມ ຄຳຕອບກໍຄືຂໍ້ C. ຂໍ້ 10 ແມັກໃຈກາງ i ແລະ ລັດສະໝີ r ຂອງວົງມົນ ອັນນີ້ເປັນສົມຜົນວົງມົນ ກໍຄື x ກຳລັງສອງບວກ y ກຳລັງສອງບວກສີ່ x ລົບຫົກ y ລົບ 12 ເທົ່າສູນ ຊຶ່ງຄຳຕອບແມ່ນກໍຄືຂໍ້ A i ລົບສອງ ສາມ r ເທົ່າຫ້າ B i ສອງ ສາມ r ເທົ່າຫ້າ C i ສອງ ລົບສາມ r ເທົ່າຫ້າ D i ລົບສອງ ລົບສາມ r ເທົ່າຫ້າ. ແກ້ສູດຮູບວົງມົນ ຫຼືວ່າສູດຂອງສົມຜົນວົງມົນ ເຮົາມີກໍຄື x ລົບ x ສູນກຳລັງສອງ ບວກ y ລົບ y ສູນກຳລັງສອງ ຈະເທົ່າກັບ r ກຳລັງສອງ. ເຮົາສາມາດໄດ້ແມັກໃຈກາງ i ກໍຄື x ສູນ y ສູນ ແລະກໍ r. ດັ່ງນັ້ນເຮົາຈຶ່ງປ່ຽນສົມຜົນຕົວນີ້ມາເປັນຮູບແບບນີ້ ແລ້ວເຮົາຈະກຳນົດໄດ້ i ແລະ r. ເຮົານຳໃຊ້ສູດກໍຄື a ບວກ b ທັງໝົດກຳລັງສອງ ຈະເທົ່າກັບ a ກຳລັງສອງບວກສອງ ab ບວກ b ກຳລັງສອງ ແລະກໍ a ລົບ b ທັງໝົດກຳລັງສອງ ຈະເທົ່າກັບ a ກຳລັງສອງລົບສອງ ab ບວກ b ກຳລັງສອງ. ຈາກສົມຜົນວົງມົນຂອງເຮົາທີ່ເຮົາມີກໍຄື x ກຳລັງສອງບວກ y ກຳລັງສອງບວກ 4x ລົບ 6y ລົບ 12 ເທົ່າ 0. ເຮົາຕ້ອງມາຈັບຄູ່ກໍຄື x ໄປກັບ x, y ໄປກັບ y ດັ່ງນີ້ກໍຄື x ໄປກັບ x ແລະກໍ y ໄປກັບ y. ເຮົາຕ້ອງຜັນປ່ຽນໃຫ້ມັນມາເປັນຮູບແບບກຳລັງສອງຕົວນີ້. ຕົວນີ້ມັນເປັນ x ກຳລັງສອງບວກ 4x ແລ້ວເຮົາຢາກຜັນປ່ຽນມັນກໍຄື ໃຫ້ມັນເປັນຄືສູດຕົວເທິງ ມັນເປັນບວກເນາະ, ເຮົາຕ້ອງສູດເທິງກໍຄື a ກຳລັງສອງບວກ 2ab ບວກ b ກຳລັງສອງ ຈຶ່ງເທົ່າກັບຕົວນີ້. ເຮົາຈຶ່ງຜັນປ່ຽນກໍຄື x ກຳລັງສອງກໍຄູນສອງຂອງສູດ a 2x ຕົວນີ້ທຽບເປັນ b ຕົວນີ້ທຽບເປັນ a ເຮົາຈຶ່ງໄດ້ກໍຄື ໃຫ້ມັນເປັນຮູບຮ່າງເທິງກໍຄືບວກສອງກຳລັງສອງ. ຕົວ y ນີ້ເຮົາກໍບວກ y ກຳລັງສອງ ຕົວນີ້ເປັນລົບ ລົບສອງຄູນສາມກໍກາຍເປັນຫົກ ແລ້ວສາມມັນກາຍເປັນ b ເຮົາຈຶ່ງບວກສາມກຳລັງສອງເພື່ອເຂົ້າກັບສູດ. ກໍລະນີທີ່ຕົວລົບ 12 ນີ້ກໍຄືຕົວນີ້. ກໍລະນີນີ້ທ່ານບວກສອງກຳລັງສອງເຂົ້າແລ້ວ ທ່ານຕ້ອງລົບໃຫ້ມັນເພື່ອຫຍັງ? ເພື່ອໃຫ້ມັນໝົດໄປຈຶ່ງຖືກ. ທ່ານບວກສາມກຳລັງສອງເຂົ້າແລ້ວ ທ່ານຕ້ອງລົບສາມກຳລັງສອງເຂົ້າ ເພື່ອຫຍັງ? ເພື່ອໃຫ້ມັນ ຂໍ້ເລກຂອງເຮົາຈຶ່ງຖືກຄືເກົ່າ. ຖ້າທ່ານບໍ່ລົບມັນຈະຜິດ. ດັ່ງນັ້ນເຮົາຈຶ່ງຍ້າຍຕົວເລກໄປອີກຝັ່ງໜຶ່ງ ເພື່ອເຂົ້າຮູບຮ່າງຂອງຕົວເທິງສູດສົມຜົນວົງມົນຂອງເຮົາ. ແຕ່ວ່າຕົວນີ້ເຮົາເຂົ້າສູດເລີຍ ເຫັນບໍ່? ເຂົ້າສູດຕົວເທິງເລີຍ ab ກຳລັງສອງເທົ່າກັບ a ກຳລັງສອງບວກ 2ab ບວກ b ກຳລັງສອງ ກໍຄືເຮົາທຽບ x ເປັນ a ເຮົາທຽບສອງນີ້ເປັນ b ເຮົາຈຶ່ງໄດ້ x ບວກສອງ ທັງໝົດກຳລັງສອງ. ຕົວນີ້ກໍຄືທຽບກັບສົມຜົນຄົງຈື່ນີ້ ເອກະຜົນຄົງຈື່ນີ້ ສູດທີສອງນີ້ ເຮົາຈຶ່ງໄດ້ y ລົບສາມກຳລັງສອງເທົ່າ ຫ້າກຳລັງສອງ ຫ້າກຳລັງສອງມາແຕ່ໃສ ກໍຄື 16 ກໍຄືລົບ 12 ລົບສອງ ລົບສາມ ຂ້າມເຄື່ອງໝາຍມັນຈະເປັນບວກໝົດບໍ່? 12 ຕົວນີ້ຈະກາຍເປັນສີ່ ກາຍເປັນ 16 ສາມຂຶ້ນກຳລັງສອງກາຍເປັນເກົ້າ ເກົ້າບວກ 16 ກາຍເປັນ 25 25 25 ກໍຄືຫ້າກຳລັງສອງ. ເຮົາຈຶ່ງໄດ້ ມັນເຂົ້າສູດແລ້ວ ເຂົ້າສູດຂອງເຮົາແລ້ວ ເຮົາຈຶ່ງເບິ່ງກໍຄື ຖ້າວ່າມັນກົງກັນຂ້າມບໍ່ ຖ້າວ່າຕົວນີ້ເປັນບວກ ຕົວນີ້ມັນຈະກົງກັນຂ້າມເປັນລົບ ຕົວນີ້ກາຍເປັນລົບ ແລ້ວຕົວນີ້ຈະເປັນບວກ ກໍຄືເມື່ອສູດຂອງເຮົາ ສົມມຸດວ່າມັນເປັນລົບ ລົບ ຕົວນີ້ຈະກາຍເປັນບວກ ບວກມັນກົງກັນຂ້າມກັນ ກໍຄື ຖ້າວ່າຕົວນີ້ເປັນບວກ ມັນຈະອອກເປັນລົບ ແມ່ນບໍ່? ຖ້າວ່າຕົວນີ້ເປັນລົບ ຈະອອກເປັນບວກ. ດັ່ງນັ້ນເຮົາຈຶ່ງໄດ້ຄຳຕອບກໍຄື ດັ່ງນັ້ນເຮົາຈຶ່ງໄດ້ i ລົບສອງ ສາມ r ເທົ່າກັບຫ້າ ຄຳຕອບກໍຄື A. ຂໍ້ 11 ໃຫ້ຕຳລາ f(x) ເທົ່າກັບ x ກຳລັງສາມບວກ x ບວກສີ່ ຖ້າວ່າຕຳລາປີ້ນ ຫຼືວ່າ f ກຳລັງລົບໜຶ່ງຂອງ a ເທົ່າກັບສອງ ສະນັ້ນຄ່າຂອງ a ແມ່ນ 17, b 13, d 25, c 14.